ຈົ່ງມາພົບມາຫວັງ ຈົ່ງມາຕັ້ງມາລວມມາທຽມ ໂອລະນາ ພະຄຸນ. ເອົາລະ ຈັ່ງວ່າສາທຸເດີ ຈັ່ງວ່າໃນບັດນີ້ ຂ້າຈະຊົມກັບເຈົ້າຄຸນພະບາດນາໂຖ ຄຸນພຸດໂທ ທຳໂມ ສັງໂຄ ລັດຕະນັງ ຍັງແກ້ວຈຸຕິລິນໂທ ທາເຍັງ ທາພະຍາເວດ ຕົວເດີແມ່ປຸກ ບໍ່ຟັງເທດຈຳແດງດາງ ມາເຮັດດີທັງອິດຖາແຂງ ລົມສຸກມັນ ທໍລະນີນາງຄຳ ເມກຂະລາເຫຼືອງຫຼຽມ ເຫຼືອງຫຼຽມ ຕົງເຫຼືອງແລະຂາວ ບໍ່ແລງຍາມເມືອງຕົງ ລິງແລະຂາວ ບໍ່ແລງຍາມເມືອງຕົງ ເມື່ອໃນຂາວທີ່ຫຼໍ່ລຳສູ່ຜູ້ປະກັນ ຫໍນັ້ນລຳໃຫ້ຂາດຕະບັນ ຕະບັນທັນທອນນອນກິນ ຂອງສັກສິດໃນເຫດເທວະດາ ທ້າວເຂົາຊິຫາຂອງມາເກັບ ທ້າວເຂົາຫາຂອງມາຈັບ ເອົາຫາຈົນທັງແຂນ ບາງແຂນໃສ່ມາແລ້ວວ່າໃຫ້ຕະບັນທັນຍັນ ສາທຸເດີ ສາທຸເດີ ເຊັ່ນມາໝົດທຸກປຽງ ທຸກປຽງຢ່າໄດ້ຍັງໃຫ້ຕົກ 16 ເທວະດາ ມາຫ້ອມທັນໃຫ້ເກັບປະລອງທັນແກ້ວ ຢ່າໄດ້ຢູ່ ເດີບັນດາມາໄດ້ເປັນຜູ້ຄວາມຮູ້ ຄວາມຮູ້ນັ້ນ ຄວາມຮູ້ນັ້ນເຖິງທັນນັ້ນ ສັດເຖລະຄຸນມາແສງສ່ອງແຍງຍໍຈີ ຍໍຈີຂໍຢ່າມີລາຍຂອງມາມອງໄວ້ໄລ່ລຽງ. ອັນນີ້ຂໍຈະມີລາຍຂອງມາມອງໄວ້ໄລ່ລຽງ ແປໜັງສືໃຫ້ພຽງເປັນເຫຼັ້ມນັ້ນແກ່ ພັກກະຈາຍກໍຄ່ອຍມາຊ່ວຍແກ່ ຊ່ວຍແກ່ສົດສະໝັດຈິດ ທັນຢ່າຕິດກັນເຂົາ ກໍມາຄືສາ ກໍມາຄືກ່ອນ ດອນມາເຖິງ ເຖິງເມື່ອຄົນມາເປັນຜູ້ໂຕ ຜູ້ໂຕ ຍ້ອນແຕ່ຜູ້ຕໍ່ຖືກໃຫ້ໂອຫານເລື່ອງນີ້ ເຂົານັ້ນລະເຂົາເປັນເດັກທີ່ຈູດກັບນ້ຳຖາມ ໂດຍເລັດນ້ຳ ເລັດນ້ຳ ສາມາດຕັດເຈັດເຈັດ ຜູ້ນັກກະລອກ ຈົບປະກອບຕອນກ່ອນ ຕໍ່ປາລີໄວ້ກ່ອນ ທຳມະວົດກ່ອນ ແປກ່ອນເຮັດໄດ້ ສາທຸເດີ ສາທຸເດີ ຄິດໄປໃສແຫ່ງໃດ ກໍເປັນໄດ້ພໍປາລອດ ຄືຄົນພໍກ່ອນປະດິດຄິດຕອດ ວ່າອາດຈະມີອັນໜັກປະບັນລຳຕົວ ບຸນຫຼວງ ບຸນຫຼວງຍົກໄວ້ເປັນຕົນ ຜູ້ເກສາກິດເຂົ້າໄປເບິ່ງເທົ່າເລື່ອງນຳ ສາທຸເດີ ໃຫ້ໄຫຼມາດຳນ້ຳ ລ້ວນທະເລເລືອ ນຶກໄປໃສ ຢ່າມີຄາ ວ່າໄປໃສ ຢ່າມີກົດວົນໄປໃສ ມີແຕ່ກ່ອນຢ່າອ່ອນເຂົ້າຍອມຢ້ານ ຍອມຢ້ານເປັນທາງເຫັນໂອມເຫັນມີຢູ່ເພື່ອນຂ້າເຈົ້າກັນ ຢ່າງເດີພໍ່ ຢ່າງເດີແມ່ ລ້ຽງຕາແກ່ນຍົກສຸດລຳນັ້ນສຸດນີ້ ລຳພະເຈົ້າກ່າວຕອນ ລຳພະເຈົ້າກ່າວຕໍ່. ອັນນັ້ນເປັນຫຼັກການລຳທຳມະດາ ໝໍລຳນ້ອຍ ໝໍລຳໃຫຍ່ ໝໍລຳຫຍັງກະຊ່າງ ຍົກແລກແຂກບານ ໄຫວ້ພໍ່ຍໍຄູ ເພາະວ່າຮຽນນຳພໍ່ກໍນຳຄູ ມື້ນີ້ຜູ້ຂ້າໝໍລຳບຸນເຮືອງ ວໍລະວັດ ມາໃນນາມສະມາຄົມໝໍລຳມໍລະດົກອີສານ ຈາກສຳນັກງານຂອງຄຸນແມ່ລາຕີ ສີວິໄລ ຫຼືວ່າ ດອກເຕີ ລາຕີ ບາດນີ້ໄດ້ນຳທີມນ້ອງໆ ໜຸ່ມໆ ລູກໆ ຫຼານໆ ປະມານຫົກຊີວິດ ສຳລັບໝໍລຳ ແລະ ໝໍແຄນກັບດົນຕີປະມານແປດ. ມື້ນີ້ຜູ້ຂ້າຂຶ້ນຮ້ານມາແລ້ວ ເພິ່ນວ່າບໍ່ມີເວລາຫຼາຍເດ້ ຊົ່ວໂມງດຽວ. ໂອ້ຍ ເຮັດຈັ່ງໃດລະ ມັນຈັ່ງຊິປັນກັນກິນໄດ້? ຟ້າວລຳກໍຟ້າວລົງກັນແລ້ວບາດນີ້. ເອົາ ຍົກແລກແຂກບານໄຫວ້ພໍ່ຍໍຄູ ບັດນີ້ມີແຕ່ມ່ວນໆຢ່າງດຽວ ນັກດົນຕີ ອາຈານຄີບອດ ມືກ້ອງ ມືກອງ ມາເຕີ. ເວລາບໍ່ຫຼາຍ ເທີຖ້າບໍ່ໄດ້ ມັນຈະບໍ່ທັນຈົບກະແຈກຄິວຖາມ. ສະໄໝໃໝ່ ເປົ່າລູກຫວີດແລ້ວລົງເລີຍ. ຕໍ່ໄປກະແມ່ນໜ້າທີ່ຂອງຝ່າຍຍິງເນາະ ເອົາເປັນຄູ່ຊະກ່ອນ. ລຳເປັນຄູ່ເວລາບໍ່ຫຼາຍດອກຄ່ະເນາະ ເອົາຜູ້ລະນ້ອຍໆ ຄ່ອຍບີ ຄ່ອຍຫຍ້ຳ ຄ່ອຍກິນນຳກັນເນາະ ພີ່ຄອນເນາະ. ອັນນີ້ອາຈານຄອນສະຫວັນປາກຄົມ ສົມຊາສົມລືສົມຊື່ສົມສຽງຕັ້ງແຕ່ສະໄໝກ່ອນ ສວຍ ດຽວນີ້ກິນເຂົ້າ ຫຼືວ່າຮັກສາສຸຂະພາບມາຫຼາຍປີ ຜົວລ້ຽງດີ ກະເລີຍເປດໜ້າເປດຫຼັງອອກທຳມະດາ ແຕ່ວ່າຂ້ອຍຄົນບໍ່ມີຜົວລ້ຽງ ມັນເລີຍນ້ອຍໆອອດຫຼອດຢູ່ຜູ້ດຽວ ບໍ່ມີຜູ້ລ້ຽງເນາະ ກະເລີຍອອດຫຼອດອອດຫຼອດ. ເຈ້ຄັບ. ເອົາລະ ຊ່ວງນີ້ຟັງໝໍລຳກອນຊະກ່ອນເນາະ ຄ່ະເນາະ ລຳກອນ ເປັນໝໍລຳກອນລຳແຄນຄ່ະ. ເອົາລະ ມານີ້ລະ ສະຫວັດດີພໍ່ແມ່ພີ່ນ້ອງ ຜູ້ມາຟັງຮ້ອງຟັງລຳ ມື້ນີ້ບຸນປະຈຳປີ ຫຼືວ່າງານປະຈຳປີ ເທດສະການງານໃໝ່ ລະເຊີນເດີພໍ່ ເຊີນເດີແມ່ ເຊີນພີ່ນ້ອງທັງຫຼາຍ ມາທ່ຽວການທ່ຽວງານ ມາສະໜຸກສະໜານ ມາໃຫ້ຄວາມບັນເທີງ ລື່ນເລີງສາມັກຄີ ຮັກສາຄຸນຄວາມດີ ລະຈັ່ງວ່າໃນປີນີ້ ໃນວັນນີ້ ໝໍລຳລັດສະໝີອາໄລລັກ ບ້ານ ຄັນຜູ້ຈະໜຶ່ງວ່າບໍ່ລຳກອນ ຄັນເບິ່ງຄັກໆ ຄືຈັ່ງໃສ່ສຽງ ຄືຈັ່ງແຕ່ງເຄື່ອງດຳ ເພາະສະນັ້ນ ພວກໝໍຮ້ອງໝໍລຳ ໝາຍຄວາມວ່າມື້ນີ້ ວັນນີ້ ປີນີ້ ເປັນປີທີ່ມີຄວາມໂສກເສົ້າອາໄລ ລະແມ່ຫຼວງຂອງເຮົາເນາະ ອ້າຍເນາະ ແມ່ຫຼວງຂອງປະເທດໄທ ຄືແມ່ພະພັນປີຫຼວງ. ເພາະສະນັ້ນ ພວກຊາວໄທທັງປວງ ຂໍນ້ອມອາໄລ ຂໍນ້ອມອາໄລ ສາທຸເດີ ສາທຸເດີ ຄັນແມ່ນປີນີ້ແລ້ວ ສາທຸເດີ ຈັ່ງວ່າໃນວັນນີ້ ລັດສະໝີນາງຂໍນ້ອມອາໄລ ໃຫ້ປວງຊົນຊາວໄທ ລະລຶກເຖິງຄຸນແມ່ພະພັນປີ ພະບໍລົມມະລາຊິນີນາຖ ພະບໍລົມມະລາຊິນີສິລິກິດຂອງເຮົາ ສາທຸເດີ ໄວ້ເໜືອເກົ້າເໜືອກະໝ່ອມ ດ້ວຍຄວາມອາໄລ ອາໄລ ອາໄລທຸກທ່ານທຸກຝ່າຍເດີລູກ ສາທຸ ຂໍໃຫ້ແມ່ຫຼວງ ແມ່ພະພັນປີ ດວງວິນຍານຂອງແມ່ສະຫວັນນະຄົດແລ້ວ ກະຂໍໃຫ້ໄປສູ່ສຸຄະຕິ ຂໍໃຫ້ໄປຢູ່ສະຫວັນຊັ້ນຟ້າ. ພວກຜູ້ຂ້າ ໝໍຮ້ອງໝໍລຳວັດທະນະທຳ ກະຊິຂໍດຳລົງຊີວິດດ້ວຍຈິດອັນນອບນ້ອມ ເກີດຊາດໜ້າຊັ້ນໃດ ກະຂໍຢູ່ໃຕ້ບ້ຽງກຸລະຍະ ໃຕ້ບ້ຽງແມ່ຫຼວງພໍ່ຫຼວງທຸກອົງເດີ. ສາທຸ. ໂອລະນໍ ຊາວໄທ ເອົາລະ ຮານີ້ ຄັນພໍ່ເອີຍ ພໍ່ຈັ່ງວ່າຟັງເດີເຈົ້າ ຟັງເດີເຈົ້າ ຄຸນພໍ່ສັດທາ ຟັງເດີແມ່ ຟັງເດີພໍ່ ເຊີນພີ່ນ້ອງເຮົາມາຟັງນຳກັນກ່ອນ ເພື່ອເປັນການພັກຜ່ອນສະຕິອາລົມ. ເຊີນລະພີ່ນ້ອງ ຍັງມາຊົມໝໍລຳໝໍຮ້ອງ ມາເຮົາມາພີ່ນ້ອງ ມາມ່ວນຊື່ນຫົວໃຈ ຫົວໃຈຊິອຸກອັ່ງແນວໃດ ອຸກອັ່ງແນວໃດ ອຸກ ອຸກແນວໃດ ກະເຊົາວາງໄວ້ກ່ອນ. ບັດນັ້ນເດີ ບັດນັ້ນເດີ ບາລຳໄປຮອດບ່ອນຢາງປະມັນມັນ ລຸກເດີພໍ່ ລຸກເດີແມ່ ລຸກເດີນ້ອງ ລຸກມາຟ້ອນນຳກັນ ກະເລງເປງເລງເປງ ເປງເລງເປງ ເລງເປງເລງເປງເລງ ຈາງເລງໝໍແຍງຈາງເລງ ມັນເປງເລງເປງ ແລ່ນເປງແລ່ນເປງ ຄັນລຳແລ້ວກະສຽງຍາວໆ ເຊີນຜູ້ສາວ ເຊີນລະຜູ້ບ່າວ ຄຸນຕາຄຸນຍາຍ ມາເດີນ້ອງມາເດີຫຼ້າ ມາເດີພໍ່ມາເດີແມ່ ມາອອກກຳລັງກາຍ ໃຫ້ລຸກຂຶ້ນມາຟ້ອນ ມາຟ້ອນໃສ່ໝໍລຳແຄນເດີ ໝໍລຳກອນ ເມືອງໝໍແຄນ ແດນໝໍລຳ ເມືອງ ສານ. ເພາະສະນັ້ນມາສະໝັກສະໝານສາມັກຄີ ຮັກສາຄຸນງາມຄວາມດີ ສາມັກຄີກັນໄວ້ ຮັກກັນໄວ້ດີກວ່າຊັງກັນເນາະພີ່ນ້ອງ. ເພາະສະນັ້ນປະເທດໄທຂອງເຮົາປີນີ້ກໍຮູ້ສຶກວ່າທັງນ້ຳຖ້ວມເນາະ ຫຼາຍອັນຫຼາຍແນວ. ເພາະສະນັ້ນເຮົາຈົ່ງປອງດອງສາມັກຄີກັນໄວ້ ໃຫ້ເປັນນ້ຳໜຶ່ງໃຈດຽວກັນໄວ້. ແມ່ນຊິແລ້ງແຄ້ນ ຫຼືວ່າເປັນຈັ່ງໃດ ອຸທົກກະໄພຈັ່ງໃດກໍຊ່າງ ໃຫ້ຮັກກັນໄວ້ ຊ່ອຍກັນ. ເພິ່ນຈັ່ງວ່າມີປູມີປາ ມີເງິນມີທອງ ນ້ຳຖ້ວມພາກໃຕ້ເນາະອ້າຍເນາະ ຊ່ອຍກັນ ສົ່ງໄປຊ່ອຍກັນ. ຄົນໄທເຮົາໄມ່ແລ້ງນ້ຳໃຈເນາະພີ່ນ້ອງ. ເອົາ ສີຍາວໆ ກໍແລ້ວກັນເນາະ ບາດນີ້ປັນກັນລຳຜູ້ລະໜ້ອຍ ເວລາບໍ່ຫຼາຍ. ເອົາມາເດີພີ່ນ້ອງເດີ ມາທ່ຽວງານໄໝ ມາຊົມໝໍຮ້ອງໝໍລຳ ບຸນປະຈຳປີປີນີ້. ບ້ານນານີ້ ຜົມລົງຫ້າງນີ້ ຜົມຢາກອາຍ ເອີ້ນໄດ້ເບິດ ຜົມລະຟ້ອນຈົນວ່າເຫື່ອແຕກກໍບໍ່ໄດ້ ແຕ່ກໍບໍ່ເປັນຫຍັງດອກ ຊິໃຫ້ຢູ່ຜູ້ສາວຜົມມາແລ້ວນີ້ສອງຄົນ ຢາກສີຟ້າກັບສີຊົມພູ ມາແກມຜູ້ບ່າວແດ່ ຜູ້ບ່າວເຄຍ ເຈົ້າຢ່າໄປຫາໃຫ້ແຕ່ສອງຄົນນັ້ນຫຼາຍ ຕຸຂ້ອຍລະບໍ່ໄດ້ຈັກບາດ ຢ່າງໜ້ອຍກໍໄດ້ຈັກ 20 ແນ່ ດຽວກໍນົມໂຕ້ນຂ້າງດຽວ ເຮີ້ ລຳເດ້ບັດນີ້ ມັນເວລາບໍ່ຫຼາຍ ໂອ້ ຈັກໜ້ອຍແມ່ແປງບັກຫຼ້າເດ້ ມາລູກມາ ລໍໝໍແຄນກໍໄດ້ ນີ້ເດີ ມັນກໍເນາະ ມັນຮ້ອນ ກໍຊິບໍ່ລຳຫຼາຍດອກ ໝໍລຳລາວຊື່ວ່າຈັ່ງໃດເນາະ ໝໍລຳຄອນສະຫວັນປາກກົມ ເອົາ ໂອ້ ຈັກໜ້ອຍ ຢູ່ບ້ານນີ້ລະ ໃກ້ໆກັນກັບຂອນແກ່ນນີ້ລະ ບ້ານເຫຼົ່ານາງາມ ຕຳບົນບ້ານຫວ້າ ອຳເພີເມືອງ ຈັງຫວັດຂອນແກ່ນ ບໍ່ຕ້ອງໂອ້ດອກຫຼາຍ ເພິ່ນໂອ້ເບິດແລ້ວ ມັນຊິບູດ ເພິ່ນໂອ້ດູຫຼາຍເຕີບ ເອົາລະ ນີ້ລະພໍ່ເຂົາຮຽກວ່າຄອນສະຫວັນ ນັກປະພັນທ່ານລຳຄົນໃດຮ່ຳກະນິນຫາ ຮູບຮ່າງກະທຳມະດາເນາະ ມັນເຖົ້າ ອັນນັ້ນສາຍາວ່າປາກໂຄ້ງ ນາຄາລົງມັນສະໝອງ ນະວະກອນ ຕັງນັ້ນ ອັນໂລກຫຼືທຳໄມຕ້ອງຖາມຄົນກະງາມພໍດູແຕ່ກີ້ດອກວ່າ ດຽວນີ້ກະເຕເສຕາສາໄປແລ້ວລະ ສຳລັບຄູ່ກະເຄີຍມີ ຕາຍແລ້ວ ສຳລັບຄູ່ກະເຄີຍມີ ນັ້ນລະ ດັບແມງດັບເສຍໄປ ໂອ້ຍລະເນາະ ເອົາລະ ມັນເວລາບໍ່ຫຼາຍ ເຮົາຍາວໆດຽວ ເຖົ້າປານໃດກໍເຕັ້ນແຮງ ເຕັ້ນແຮງ ໄປວ່າ